ສະບາຍດີທຸກຄົນ. ມື້ນີ້ກໍຈະມາສອນພາສາເກົາຫຼີເປັນ EP ທີ 3 ຄລິບທີ 3 ແລ້ວເນາະ ຫຼັງຈາກທີ່ຫ່າງຫາຍກັນໄປດົນນານ ເພາະວ່າຕິດພາລະກິດເນາະ. ຕອນນີ້ຄືກັບມາແລ້ວ. ມື້ນີ້ກະຈະມາສອນກ່ຽວກັບຄຳສັບ ເຂົາເອີ້ນຫຍັງ ຄຳສັບພື້ນຖານ ແລ້ວກະຄຳສັບທີ່ວ່າເວົ້າໃນການເວົ້າປັດຈຸບັນ ແລ້ວກະອະດີດ ອະນາຄົດ. ມາເລີ່ມຕົ້ນຕົວຢ່າງກັນເລີຍ. ຄຳພື້ນຖານແມ່ນ 먹다 ແມ່ນບໍ່? ແປວ່າກິນ. 먹다 ກິນ. ຄຳເວົ້າສົນທະນາປັດຈຸບັນກໍຄື 먹어요. ອັນນີ້ໜ້າຈະເຄີຍພິມລົງຢູ່ໃນໜ້າແຟນເພຈແລ້ວເນາະ. ເປັນຄຳເວົ້າແບບວ່າປັດຈຸບັນກໍຄື 먹어요. 먹어요 ແປວ່າກິນ. 먹었어요. 먹었어요 ແປວ່າໄດ້ກິນ ໄດ້ກິນແລ້ວ. 먹을 거예요. 먹을 거예요 ແປວ່າຈະກິນນັ້ນເອງເນາະ. ຄື 밥 ຈື່ບໍ່ວ່າແມ່ນຫຍັງ? 밥 ແມ່ນເຂົ້າ. 밥 먹어요 ກິນເຂົ້າ. 밥 먹었어요 ໄດ້ກິນເຂົ້າແລ້ວ. 밥 먹을 거예요 ແປວ່າຈະກິນເຂົ້ານັ້ນເອງ. 가다 ອັນນີ້ຄືຄຳພື້ນຖານຂອງຄຳວ່າໄປ. 가다 ແປວ່າໄປເນາະ. ເວົ້າປັດຈຸບັນກໍຄື 가요. ຄັນໄດ້ໄປແລ້ວກໍຄືເປັນອະດີດກໍຄື 갔어요. ອະນາຄົດກໍຄື 갈 거예요. 갈 거예요 ອະນາຄົດ. 갔어요. 갔어요 ແປວ່າອະດີດ. 갈 거예요 ແປວ່າອະນາຄົດເນາະ. ມີໄປແລ້ວກໍຕ້ອງມີມາແມ່ນບໍ່? ກໍຄືມາແມ່ນ 오다. ອັນນີ້ຄືຄຳພື້ນຖານເນາະ 오다. ຄຳເວົ້າປັດຈຸບັນກໍຄື ອັນນີ້ 와요. 와요 ຄືມັນຈະຕ້ອງໄດ້ຮຽນຫຼາຍຂັ້ນຕອນເນາະ ວ່າເປັນຫຍັງມັນຈຶ່ງມາເປັນ 와. ອັນນີ້ຖ້າໃຜຢາກຮູ້ລາຍລະອຽດເລິກເນາະ ກໍຄືສາມາດອິນບັອກມາຖາມນີ້ໄດ້ ເພາະວ່າໃຫ້ອະທິບາຍຢູ່ໃນນີ້ໃຫ້ລະອຽດເລີຍ ມັນກໍຄືຊິເປັນໄປບໍ່ໄດ້ເນາະ ເພາະວ່າມັນຕ້ອງດົນຫັ້ນນະ ເວົ້າງ່າຍໆ. 오다 와요 왔어요 ໄດ້ມາແລ້ວ ເປັນອະດີດ. 왔어요 ເປັນອະດີດເນາະ ໄດ້ມາ. 올 거예요. 올 거예요. ບັດນີ້ 마시다. 마시다 ແມ່ນໃຊ້ໃນຄຳສັບກັບທີ່ເຮົາຈະກິນແບບພວກປະເພດວ່າ ນ້ຳດື່ມອີ່ຫຍັງຕ່າງໆ ນ້ຳ ເຫຼົ້າ ເບຍ ອີ່ຫຍັງຕ່າງໆເນາະ ທີ່ວ່າເປັນຈຳພວກປະເພດນ້ຳວ່າຊັ້ນຊະ ກໍຄືໃຊ້ຄຳວ່າ 마시다. ແຕ່ບໍ່ແມ່ນວ່າແກງ ແກງກໍຕ້ອງວ່າ 마시다 ໄດ້ ບໍ່ແມ່ນເນາະ. ອັນນີ້ເວົ້າກ່ຽວກັບເຄື່ອງດື່ມ. ປັດຈຸບັນເວລາເວົ້າກັນຄືເປັນ 마셔요. ລະອະດີດກໍຄື 마셨어요. 마셨어요 ເນາະ. ອະນາຄົດແມ່ນ 마실 거예요. 마실 거예요 ກໍຄືອະນາຄົດ ແປວ່າຈະກິນ. ຄືຕໍ່ໄປແມ່ນຄຳວ່າ 듣다. 듣다 ແມ່ນການຟັງນັ້ນເອງ ຟັງເພງ ຟັງນັ້ນຟັງນີ້ ແຕ່ສ່ວນຫຼາຍກໍຟັງເພງນັ້ນແຫຼະເນາະ. 들어요 ແບບຟັງ 들어요. ອະດີດແມ່ນ 들었어요. 들었어요 ແມ່ນໄດ້ຟັງ. 들을 거예요. 들을 거예요 ແມ່ນຈະຟັງ. ຕໍ່ມາແມ່ນ 묻다 ແປວ່າຄຳຖາມ. 묻다 ກໍຄືກັນກັບ 듣다 ເພາະວ່າຕົວສະກົດມັນເປັນຕົວແບບ ດ ເດັກ ຄືກັນເນາະ ດ ເດັກ ໃນພາສາເກົາຫຼີຄືກັນນັ້ນເອງ. ກໍຄືເປັນ 물어요. 물어요 ແປວ່າຖາມ. ກໍຄືສ່ວນຫຼາຍຄົນເກົາຫຼີຈະມັກເວົ້າ 물어봐요 ຖາມເບິ່ງ ລອງຖາມເບິ່ງ ຫຍັງປະມານນີ້. 물어봐요. 물어봤어요 ແປວ່າໄດ້ຖາມເບິ່ງແລ້ວເນາະ ກໍຄື 물어봤어요 ໄດ້ຖາມເບິ່ງແລ້ວ. 물어볼 거예요 ຈະຖາມເບິ່ງ. 물어볼 거예요 ຈະຖາມເບິ່ງ ເປັນອະນາຄົດນັ້ນເອງ. ຕໍ່ໄປມີຖາມແລ້ວກໍຕ້ອງມີຕອບແມ່ນບໍ່? ຕອບໃນພາສາເກົາຫຼີແມ່ນ 대답하다 ຕອບຈົດໝາຍ ຕອບຂໍ້ຄວາມ ຫຼືວ່າລົມກັນລະ ເຈົ້າເວົ້າມາແລ້ວຂ້ອຍຕອບກັບ ອີ່ຫຍັງປະມານນີ້ ກໍໃຊ້ວ່າ 대답하다. ລະເປັນປັດຈຸບັນກໍຄື 대답해요. 대답해요 ໝາຍເຖິງວ່າຕອບ. 대답했어요 ໝາຍເຖິງວ່າໄດ້ຕອບໄປແລ້ວ ກໍຄື 문자 메시지를 대답했어요 ແບບຂ້ອຍຕອບຂໍ້ຄວາມແລ້ວເນາະ. ກໍ 문자 메시지 ກໍໝາຍເຖິງຂໍ້ຄວາມ. 대답했어요 ກໍຄືໄດ້ຕອບຂໍ້ຄວາມແລ້ວ. 대답할 거예요. 대답할 거예요 ໝາຍເຖິງຈະຕອບ ກໍຄືເປັນອະນາຄົດ. 대답할 거예요 ໝາຍເຖິງຈະຕອບເນາະ. ເຈັດຄຳທີ່ເຮົາມາສອນເນາະ ສຳລັບຜູ້ໃດທີ່ວ່າສົນໃຈສາມາດເອົາໄປທ່ອງໄດ້ເນາະ ເພາະວ່າມັນກະຈະເປັນປະໂຫຍດບໍ່ໜ້ອຍ ບໍ່ຫຼາຍກະໜ້ອຍເນາະ ສຳລັບຄົນທີ່ວ່າສົນໃຈໃນພາສາເກົາຫຼີ. ແລ້ວກະຖ້າມີຫຍັງທີ່ວ່າບໍ່ເຂົ້າໃຈ ຫຼືວ່າຢາກສອບຖາມເພີ່ມເຕີມ ກໍສາມາດອິນບັອກມາຫາ ຫຼືວ່າຄອມເມັນຖາມໄດ້ເລີຍເດີ. ໂອເຄ ໄປແລ້ວ ຂອບໃຈທີ່ຕິດຕາມເດີ ບາຍບາຍ.